ເຊີນສະເໜີຕົວ. ລວມຈຳນວນ ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າເຂົ້າຮ່ວມກອງປະຊຸມສຳລັບຕອນເຊົ້າມື້ນີ້ ມີຈຳນວນ 139 ທ່ານ ເທົ່າກັບ 84.75%, ຂາດ 25 ທ່ານ ເທົ່າກັບ 15.25%. ຂໍຂອບໃຈ. ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບນັບຖື, ຮຽນທ່ານຮອງນາຍົກລັດຖະມົນຕີ ແລະ ບັນດາທ່ານສະມາຊິກລັດຖະບານ. ໂດຍປະຕິບັດຕາມທິດທາງງານໃນວັນທີມື້ນີ້, ກອງປະຊຸມເພື່ອຈະພິຈາລະນາວຽກງານສຳຄັນອັນໜຶ່ງທີ່ພົວພັນເຖິງການຈັດຕັ້ງປະຕິບັດງານແຫ່ງຊາດ ໃນຄາບເຊົ້ານີ້ຈະຟັງການລາຍງານຂອງຜູ້ຕາງໜ້າລັດຖະບານ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດເຮົາ. ຕໍ່ໄປນີ້, ຂ້າພະເຈົ້າຂໍຖືເປັນກຽດເຊີນທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຂຶ້ນລາຍງານຕໍ່ການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ໃຊ້ເວລາປະມານ 40 ນາທີ. ຂໍເຊີນ. ຂໍຮຽນທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ເຄົາລົບນັບຖືຢ່າງສູງ, ຂໍຮຽນບັນດາທ່ານຮອງປະທານສະພາ, ບັນດາທ່ານຄະນະປະຈຳສະພາແຫ່ງຊາດທີ່ເຄົາລົບນັບຖື, ຂໍຮຽນບັນດາທ່ານຜູ້ແທນສະມາຊິກສະພາ, ບັນດາທ່ານສະມາຊິກລັດຖະບານທີ່ເຄົາລົບນັບຖື ແລະ ຮັກແພງ. ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ລັດຖະບານຂຶ້ນມາລາຍງານຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ ນັບແຕ່ທ້າຍປີ 2021 ເຖິງປັດຈຸບັນຄື 2025 ຕາມມະຕິສະພາແຫ່ງຊາດ ສະບັບເລກທີ 03/ສປຊ ແລະ ມະຕິ 111/ສປຊ ຕໍ່ສະພາແຫ່ງຊາດ ດັ່ງຕໍ່ໄປນີ້. ຕົວຈິງສະບັບເຕັມຂອງບົດລາຍງານຫັ້ນໄດ້ຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດແລ້ວ. ສະນັ້ນ ເນື່ອງຈາກເວລາມັນຈຳກັດ, ຂ້າພະເຈົ້າຈະຂໍຍົກເອົາບັນຫາທີ່ພົ້ນເດັ່ນໃນການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນຕໍ່ສະພາແຫ່ງຊາດ ເພື່ອຈະເປັນບ່ອນອີງໃນການສືບຕໍ່ປະກອບຄຳຄິດຄຳເຫັນ ແລະ ການຕີລາຄາການຈັດຕັ້ງປະຕິບັດຕົວຈິງ. ໂດຍອີງໃສ່ມະຕິຂອງສະພາແຫ່ງຊາດ 03 ທີ່ຂ້າພະເຈົ້າໄດ້ຍົກຂຶ້ນຫັ້ນເນາະ ໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາເສດຖະກິດ ການເງິນຫັ້ນ ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດຫ້າໜ້າວຽກຈຸດສຸມ, ເຊິ່ງຂ້າພະເຈົ້າຈະຂໍລາຍງານ ແລະ ກະຕີລາຄາໝາກຜົນຂອງການຈັດຕັ້ງປະຕິບັດຫ້າວຽກງານຈຸດສຸມທີ່ລັດຖະບານໄດ້ສຸມໃສ່ປະຕິບັດຕະຫຼອດໄລຍະ 2021 ຫາ 2025 ໃນປັດຈຸບັນດັ່ງນີ້ເນາະ. ວຽກງານຈຸດສຸມອັນທີໜຶ່ງ ລະແມ່ນການສົ່ງເສີມການຜະລິດ, ການບໍລິການເພື່ອທົດແທນການນຳເຂົ້າ ແລະ ສົ່ງອອກ. ໃນວຽກດັ່ງກ່າວນີ້, ພວກເຮົາໄດ້ສຸມໃສ່ຊຸກຍູ້ການຂະຫຍາຍການຜະລິດ ແລະ ການບໍລິການທີ່ເປັນບຸລິມະສິດຈຳນວນໜຶ່ງ, ເປັນຕົ້ນແມ່ນຂະແໜງການຜະລິດກະສິກຳ ເພື່ອຮັບປະກັນສະບຽງອາຫານ ເຊັ່ນ ເຂົ້າ, ຊີ້ນ, ໄຂ່, ປາ, ເຊິ່ງສາມາດສະໜອງຕໍ່ຄວາມຕ້ອງການຂອງຕະຫຼາດພາຍໃນ, ໂດຍສະເພາະສາມາດຂະຫຍາຍການຜະລິດຫົວອາຫານສັດ ແລະ ສາມາດສະໜອງຕະຫຼາດພາຍໃນໄດ້ເຖິງ 77%, ເຊິ່ງໃນນັ້ນມະຕິສະພາແຫ່ງຊາດແມ່ນໄດ້ກຳນົດໄວ້ 70%, ຖືວ່າຈຸດນີ້ກໍໄດ້ສາມາດລື່ນຄາດໝາຍ. ໄດ້ຜະລິດຝຸ່ນ ເຊິ່ງຄາດຄະເນວ່າຮອດປີ 2025 ນີ້ ຈະບັນລຸເຖິງ 1 ລ້ານໂຕນ, ເຊິ່ງກວມເອົາ 50% ຂອງຄວາມຕ້ອງການການຊົມໃຊ້ພາຍໃນ. ເຊິ່ງອັນນີ້ກໍໄດ້ຄາດໝາຍເນາະ, ສະພາແຫ່ງຊາດໄດ້ກຳນົດໄວ້ 50%. ມູນຄ່າການສົ່ງອອກຜະລິດຕະພັນກະສິກຳບັນລຸໄດ້ 7,890 ລ້ານໂດລາສະຫະລັດ ຫຼືເທົ່າກັບ 1,578 ລ້ານໂດລາສະຫະລັດຕໍ່ປີ, ເຊິ່ງບັນລຸລື່ນແຜນການກຳນົດໄວ້ເຖິງ 31.49%. ຄາດໝາຍສະພາແຫ່ງຊາດໄດ້ກຳນົດໄວ້ 1.2 ຕື້ໂດລາຕໍ່ປີ, ແຕ່ວ່າພວກເຮົາປະຕິບັດໄດ້ 1.500 ກວ່າລ້ານໂດລາຕໍ່ປີເນາະ. ໃນນັ້ນ ການສົ່ງອອກພືດ ແລະ ຜະລິດຕະພັນພືດບັນລຸໄດ້ 5,195 ລ້ານໂດລາສະຫະລັດ ຫຼືວ່າປະມານ 1,039 ລ້ານໂດລາສະຫະລັດຕໍ່ປີ. ອັນພົ້ນເດັ່ນແມ່ນການສົ່ງອອກຢາງພາລາ, ມັນຕົ້ນ, ກ້ວຍ, ກາເຟ, ສາລີ. ສຳລັບອຸດສາຫະກຳປຸງແຕ່ງ ເຊັ່ນ ຊີມັງ, ເຫຼັກເສັ້ນ ແລະ ເຫຼັກຮູບປະພັນ, ນ້ຳສີ ແລະ ທໍ່ຢາງ ກໍມີທ່ວງທ່າຂະຫຍາຍໂຕດີຂຶ້ນ, ເຖິງແມ່ນວ່າປະເພດດັ່ງກ່າວນີ້ຍັງບໍ່ທັນສາມາດບັນລຸຄາດໝາຍທີ່ສະພາແຫ່ງຊາດໄດ້ກຳນົດໄວ້. ເຊິ່ງໃນນີ້ມາເບິ່ງແລ້ວ ການຜະລິດຊີມັງນີ້ສາມາດສະໜອງເກີນຄວາມຕ້ອງການຂອງຕະຫຼາດພາຍໃນໄດ້ ເຊິ່ງກວມເອົາເຖິງ 130%. ອັນນີ້ກໍໝາຍຄວາມວ່າການຜະລິດຊີມັງພວກເຮົາມັນເຫຼືອເນາະ ໃນການສະໜອງພາຍໃນຫັ້ນນະ. ແຕ່ວ່າໃນເວລາດຽວກັນນັ້ນ ເປັນການຜະລິດເຫຼັກເສັ້ນເນາະ, ເຫຼັກຮູບປະພັນ, ການຜະລິດທໍ່ຢາງ ເປັນຕົ້ນ ນ້ຳສີເນາະ, ອັນນີ້ນີ້ແມ່ນຖືວ່າຍັງບໍ່ທັນສາມາດບັນລຸໄດ້ຕາມຄາດໝາຍທີ່ສະພາແຫ່ງຊາດໄດ້ກຳນົດໄວ້, ແຕ່ເຖິງວ່າຈະຫຼຸດ ແຕ່ວ່າກໍໃກ້ໆຕາມຄາດໝາຍເນາະ. ສຳລັບຂະແໜງບໍລິການທ່ອງທ່ຽວ ໄດ້ຮັບການສົ່ງເສີມຢ່າງຕັ້ງໜ້າ ໂດຍໄດ້ເປີດປີທ່ອງທ່ຽວໃນປີ 2024 ທີ່ຜ່ານມານີ້ ພ້ອມທັງໄດ້ປັບປຸງໂຄງລ່າງພື້ນຖານອຳນວຍຄວາມສະດວກ, ສ້າງກິດຈະກຳໂຄສະນາການທ່ອງທ່ຽວໃຫ້ຫຼາຍຂຶ້ນ. ສະນັ້ນຈຶ່ງເຮັດໃຫ້ຈຳນວນນັກທ່ອງທ່ຽວຕ່າງປະເທດເພີ່ມຂຶ້ນຢ່າງຕໍ່ເນື່ອງ. ຖ້າພວກເຮົາສົມທຽບໃສ່ຕົວເລກປີ 2022 ນັ້ນ ມີພຽງແຕ່ 1.29 ລ້ານຄົນເນາະ, ແຕ່ວ່າມາຮອດປີ 2024 ນີ້ ມີເຖິງ 4.12 ລ້ານເທື່ອຄົນເນາະ ໃນປີ 2024 ນີ້ ເຊິ່ງສາມາດສ້າງລາຍຮັບໄດ້ເຖິງ 1.4 ຕື້ໂດລາສະຫະລັດເນາະ. ແຕ່ສຳລັບ 9 ເດືອນຕົ້ນປີ 2025 ນີ້ ພວກເຮົາມີນັກທ່ອງທ່ຽວເຂົ້າມາເຖິງ 3.36 ລ້ານເທື່ອຄົນ, ເຊິ່ງເພີ່ມຂຶ້ນເຖິງ 15% ຖ້າທຽບໃສ່ໃນໄລຍະດຽວຂອງປີຜ່ານມານີ້. ສຳລັບການຈັດຕັ້ງປະຕິບັດໂຄງການຂຸດຄົ້ນແຮ່ແບບທົດລອງ, ຂະແໜງການກ່ຽວຂ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດໂຄງການຂຸດຄົ້ນແຮ່ແບບທົດລອງໃນໄລຍະ 2021 ຫາ 2023 ໝາຍຄວາມວ່າໃນໄລຍະ 3 ປີ ພວກເຮົາຈັດຕັ້ງປະຕິບັດການຂຸດແຮ່ແບບທົດລອງ ໂດຍເນັ້ນໃສ່ການສ້າງລາຍຮັບເຂົ້າງົບປະມານ ເພື່ອແກ້ໄຂສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເນາະ. ອັນນັ້ນແມ່ນສາເຫດຕົ້ນຕໍທີ່ພວກເຮົາໄດ້ອະນຸມັດໃຫ້ມີການຂຸດຄົ້ນແຮ່ແບບທົດລອງ. ແຕ່ວ່າເຖິງຈັ່ງໃດກໍຕາມ, ຕັ້ງແຕ່ປີ 2024 ເປັນຕົ້ນມາ, ບັນດາໂຄງການແຮ່ທົດລອງໄດ້ຫັນເຂົ້າສູ່ລະບົບປົກກະຕິເນາະ ແລະ ໄດ້ມີການປະເມີນດ້ານປະສິດທິພາບ ແລະ ປະສິດທິຜົນຂອງການຈັດຕັ້ງປະຕິບັດໂຄງການ. ໂຄງການແຮ່ທາດແບບທົດລອງທີ່ພວກເຮົາໄດ້ອະນຸມັດ, ລັດຖະບານໄດ້ອະນຸມັດ ທັງໝົດມີ 93 ບໍລິສັດທີ່ໄດ້ດຳເນີນແບບທົດລອງ, ເຊິ່ງກວມເອົາເນື້ອທີ່ເຖິງ 39,866 ເຮັກຕາໃນທົ່ວປະເທດ. ມາຮອດປັດຈຸບັນນີ້ສາມາດຫັນປ່ຽນຈາກຮູບແບບທົດລອງມາເປັນຮູບແບບກົນໄກປົກກະຕິຕາມລະບຽບກົດໝາຍແລ້ວຈຳນວນ 35 ບໍລິສັດເນາະ. ຍັງປັດຈຸບັນລະແມ່ນ 18 ບໍລິສັດໄດ້ສະເໜີ ກຳລັງຢູ່ໃນຂັ້ນຕອນຫັນປ່ຽນ ແລະ ກະເຈລະຈາເງື່ອນໄຂ. ມີເຈັດບໍລິສັດຍັງບໍ່ທັນໄດ້ສະເໜີຫັນປ່ຽນໃນຮູບແບບນີ້ເທື່ອເນາະ, ແຕ່ວ່າມີສອງບໍລິສັດໄດ້ສົ່ງຄືນໂຄງການ ແລະ ທັງໝົດໃນ 93 ບໍລິສັດນີ້ ມີ 31 ບໍລິສັດ ລະແມ່ນ ດຳເນີນການກິດຈະກຳຂຸດຄົ້ນແຮ່ຄຳຕົກຂ້ອນ, ເຊິ່ງໃນ 31 ບໍລິສັດນີ້ ລັດຖະບານໄດ້ມີຄຳສັ່ງໃຫ້ໂຈະເນາະ, ໃຫ້ຍົກເລີກ ບໍ່ໃຫ້ດຳເນີນການຂຸດຄົ້ນແຮ່ຄຳຕົກຂ້ອນແລ້ວ. ສະນັ້ນ ນອກຈາກໄດ້ມີການປັບປ່ຽນຈາກການໂຄງການທົດລອງເປັນໂຄງການປົກກະຕິແລ້ວ, ລັດຖະບານຍັງໄດ້ສຳເລັດການຈັດປະເພດໂຄງການລົງທຶນດ້ານບໍ່ແຮ່ແບບທົດລອງ, ເຊິ່ງໃນການຈັດປະເພດນີ້ ພວກເຮົາໄດ້ກຳນົດຈັດມີຫົກປະເພດທັງໝົດ, ມີປະເພດດີທີ່ສຸດ, ດີຫຼາຍ, ປະເພດດີ, ປະເພດດີປານກາງ, ປະເພດອ່ອນ ແລະ ປະເພດອ່ອນທີ່ສຸດເນາະ, ມີຫົກປະເພດ. ເຊິ່ງໃນບັນດາ 93 ໂຄງການ ຫຼືວ່າ 93 ບໍລິສັດທີ່ໄດ້ຮັບການອະນຸມັດນີ້ ຜ່ານການປະເມີນເນາະ ຕົວຈິງ ປະເພດດີທີ່ສຸດນີ້ຖືວ່າບໍ່ມີເນາະ. ປະເພດດີຫຼາຍນີ້ມີແປດບໍລິສັດ ແປດໂຄງການ, ປະເພດດີມີ 17, ປະເພດດີປານກາງລະມີ 43, ລະປະເພດອ່ອນມີ 25, ປະເພດອ່ອນທີ່ສຸດນີ້ບໍ່ມີເນາະ. ອັນນັ້ນແມ່ນພວກເຮົາໄດ້ສຳເລັດການປະເມີນ ການຕີລາຄານະ. ສະນັ້ນ ບັດນີ້ຂໍຕີລາຄາເລື່ອງການຈັດຕັ້ງປະຕິບັດໂຄງການບໍ່ແຮ່ແບບທົດລອງນີ້ ຄວາມຫຍຸ້ງຍາກ ສິ່ງທ້າທາຍແນວໃດ? ພວກເຮົາຕີລາຄາວ່າ ບັນດາບໍລິສັດລົງທຶນສ່ວນຫຼາຍນະ ບໍ່ປະຕິບັດຕາມມາດຖານເງື່ອນໄຂຂອງການລົງທຶນແຮ່ທາດ ແລະ ຫຼາຍໂຄງການບໍ່ໄດ້ດຳເນີນຕາມເຕັກນິກວິຊາການເນາະ, ຂາດການຄົ້ນຄວ້າຢ່າງເລິກເຊິ່ງ, ດຳເນີນການໃນໄລຍະສັ້ນ. ສະນັ້ນ ການປະເມີນຈຶ່ງເຫັນວ່າ ໃນ 93 ບໍລິສັດ ມີພຽງແຕ່ບໍລິສັດທີ່ຢູ່ໃນລະດັບດີເນາະ ດີຫຼາຍ. ເນື້ອທີ່ສຳປະທານນີ້ມີການທັບຊ້ອນ ເນື່ອງຈາກວ່າບໍ່ໄດ້ກຳນົດເຂດ ຫຼື ພື້ນທີ່ທີ່ຈະເຮັດການທົດລອງ, ເຊິ່ງເຮັດໃຫ້ມີຄວາມຫຍຸ້ງຍາກໃນການຈັດຕັ້ງປະຕິບັດໂຄງການ. ບັນຫາສຳຄັນແມ່ນຂໍ້ມູນ ແລະ ການຂາດປະສານງານກັນແບບມີປະສິດທິພາບ. ອັນນີ້ເປັນບັນຫາທີ່ພວກເຮົາເຫັນນຳກັນຫັ້ນແຫຼະເນາະ, ມີການທັບຊ້ອນຫຼາຍ. ການຂົນສົ່ງແຮ່ທາດເກີນນ້ຳໜັກທີ່ມາດຖານກຳນົດ, ເຊິ່ງໄດ້ເຮັດໃຫ້ມີຜົນກະທົບຕໍ່ເສັ້ນທາງຄົມມະນາຄົມຂົນສົ່ງເນາະ. ແລະ ສ່ວນຫຼາຍນີ້ແມ່ນການດຳເນີນໂຄງການແຮ່ທາດນີ້ແມ່ນບໍລິສັດຂອງຕ່າງປະເທດເນາະ, ລວມທັງບໍລິສັດບັນດາຂົນສົ່ງຕ່າງໆຫັ້ນ. ອັນນັ້ນແມ່ນການຕີລາຄາສະພາບລວມຂອງການຈັດຕັ້ງປະຕິບັດໂຄງການແຮ່ທາດແບບທົດລອງຕະຫຼອດໄລຍະທີ່ຜ່ານມາ. ດ້ານຂະແໜງການຄົມມະນາຄົມຂົນສົ່ງເນາະ, ພວກເຮົາໄດ້ຊຸກຍູ້ການພັດທະນາການບໍລິການທ່າບົກ ໃຫ້ກາຍເປັນສູນກາງບໍລິການໂລຈິສຕິກ, ເຊິ່ງປັດຈຸບັນໄດ້ເປີດການນຳໃຊ້ມີສາມເຂດເນາະ, ໜຶ່ງລະແມ່ນເຂດທ່າບົກສະຫວັນນະເຂດ, ສອງ ເຂດທ່າບົກຈຳປາສັກ ແລະ ທ່າບົກທ່ານາແລ້ງ ນະຄອນຫຼວງວຽງຈັນ, ມີສາມເຂດດັ່ງກ່າວ. ອັນນີ້ໄດ້ສົ່ງຜົນກະທົບທາງບວກອັນດີເດັ່ນອັນໜຶ່ງ, ໂດຍສະເພາະແມ່ນການຊຸກຍູ້ເປີດການນຳໃຊ້ທ່າເຮືອວົງອ່າງ ຄືພວກເຮົາໄດ້ຮູ້ນຳກັນແລ້ວ ໃນເດືອນເມສາທີ່ຜ່ານມານີ້ ກໍໄດ້ມີການເປີດນຳໃຊ້ທ່າເຮືອວົງອ່າງ, ເຊິ່ງຈະເປັນພື້ນຖານອັນສຳຄັນໃນການພັດທະນາໃນຂົງເຂດວຽກງານການຂົນສົ່ງ ແລະ ໂລຈິສຕິກເນາະ, ເຊິ່ງທ່າເຮືອວົງອ່າງນີ້ ລັດຖະບານຫວຽດນາມກໍໄດ້ຕົກລົງໃຫ້ລັດຖະບານລາວສາມາດຖືຫຸ້ນເຖິງ 60% ໃນການເຂົ້າໄປເປັນຜູ້ບໍລິຫານຈັດການທ່າເຮືອດັ່ງກ່າວນັ້ນ. ອັນນັ້ນແມ່ນວຽກງານຈຸດສຸມອັນທີໜຶ່ງ. ວຽກງານຈຸດສຸມອັນທີສອງ ການສ້າງຄວາມເຂັ້ມແຂງທາງດ້ານການເກັບລາຍຮັບງົບປະມານ. ໃນນີ້ພວກເຮົາໄດ້ເອົາໃຈໃສ່ວຽກງານການສ້າງຖານລາຍຮັບໃໝ່, ໄດ້ສຸມໃສ່ການຄຸ້ມຄອງ ແລະ ຈັດເກັບລາຍຮັບຈາກໂຄງການຂຸດຄົ້ນແຮ່ທາດແບບທົດລອງ, ເຊິ່ງສາມາດສ້າງລາຍຮັບໄດ້ທັງໝົດ 259.9 ລ້ານໂດລາສະຫະລັດ ແລະ 9,051 ລ້ານຕື້ກີບເນາະ. ເກັບລາຍຮັບຈາກພັນທະລິຂະສິດ ແລະ ພັນທະການມອບເໝົາໂຄງການທົດລອງທຸລະກິດຫຼັກຊັບດິຈິຕອລໄດ້ 71.1 ລ້ານໂດລາສະຫະລັດ ແລະ ເກັບລາຍຮັບຈາກການແກ້ໄຂການນຳເຂົ້າລົດທີ່ບໍ່ຖືກຕ້ອງໄດ້ 361.36 ຕື້ກີບ. ສ າງດ້ານການຄຸ້ມຄອງລາຍຮັບ, ພວກເຮົາໄດ້ສຸມໃສ່ຄຸ້ມຄອງລາຍຮັບຈາກການດັດສົມຜູ້ບໍລິການ ແລະ ຜູ້ແຈ້ງພາສີໃຫ້ຫຼຸດລົງຈາກຈຳນວນຫຼາຍ, ຫຼຸດຂັ້ນຕອນການແຈ້ງພາສີນຳເຂົ້າ, ປັບປຸງ ແລະ ຈັດຕັ້ງປະຕິບັດນິຕິກຳກ່ຽວກັບການປັບຂຶ້ນອັດຕາອາກອນມູນຄ່າເພີ່ມ, ອັດຕາອາກອນຊົມໃຊ້ບາງສິນຄ້າຟຸມເຟືອຍ ແລະ ປັບອັດຕາພັນທະອື່ນໆ. ພ້ອມນັ້ນ, ໄດ້ຫັນຫົວໜ່ວຍວິສາຫະກິດທີ່ສູນກາງຄຸ້ມຄອງມອບໃຫ້ 10 ແຂວງ ເປົ້າໝາຍຈັດເກັບລາຍຮັບ. ໃນທາງດ້ານການຫັນເປັນທັນສະໄໝ, ພວກເຮົາໄດ້ລວມສູນການຄຸ້ມຄອງຈັດເກັບລາຍຮັບ ແລະ ເບີກຈ່າຍງົບປະມານຜ່ານລະບົບເອເລັກໂຕຣນິກ, ຫຼຸດຜ່ອນຂອດຂັ້ນຕ່າງໆ, ພັດທະນາລະບົບເກັບລາຍຮັບໃຫ້ມີຄວາມຫຼາກຫຼາຍ ແລະ ມີຫຼາຍຮູບແບບ. ຫົວໜ່ວຍວິສາຫະກິດສາມາດຊຳລະພັນທະງົບປະມານຜ່ານລະບົບທະນາຄານທຸລະກິດ ເຂົ້າບັນຊີລວມສູນຂອງຄັງເງິນແຫ່ງຊາດ, ຫຼຸດຜ່ອນເວລາແຈ້ງ, ກວດກາ ແລະ ປ່ອຍສິນຄ້າຈາກ 3 ວັນ ເຫຼືອພຽງແຕ່ 6 ຊົ່ວໂມງ. ນຳໃຊ້ໃບທີ່ຮອງຮັບລາຍເຊັນເອເລັກໂຕຣນິກ, ຫຼຸດຜ່ອນຂັ້ນຕອນການເບີກຈ່າຍງົບປະມານແຫ່ງລັດ. ຜ່ານການຈັດຕັ້ງປະຕິບັດຕົວຈິງຕະຫຼອດໄລຍະ 5 ປີທີ່ຜ່ານມາ 2021-2025 ພວກເຮົາສາມາດເກັບລາຍຮັບໄດ້ 251,910 ຕື້ກີບ, ຖືວ່າເກີນແຜນ 16 ເປີເຊັນ ຕາມທີ່ສະພາແຫ່ງຊາດໄດ້ກຳນົດໄວ້ ຫຼື ເທົ່າກັບ 18.43 ເປີເຊັນຂອງ GDP. ຖ້າທຽບໃສ່ແຜນ 5 ປີທີ່ສະພາແຫ່ງຊາດໄດ້ຮັບຮອງເອົາໃນຕົ້ນສະໄໝ, ຖືວ່າເກີນແຜນ 40 ເປີເຊັນ, ຄິດເປັນເງິນ 72,412 ຕື້ກີບ. ໃນນັ້ນ ລາຍຮັບພາຍໃນປະຕິບັດໄດ້ 231,436 ຕື້ກີບ, ເກີນແຜນ 17 ເປີເຊັນຂອງແຜນການທີ່ສະພາແຫ່ງຊາດໄດ້ກຳນົດໄວ້ໃນຕົ້ນປີ, ຫຼືວ່າເທົ່າກັບ 16.9 ເປີເຊັນຂອງ GDP. ອັນພົ້ນເດັ່ນແມ່ນສາມາດປະຕິບັດລາຍຮັບງົບປະມານຢ່າງມີທ່າຕັ້ງໜ້າ, ເຊິ່ງການຈັດເກັບລາຍຮັບເພີ່ມຂຶ້ນ ແລະ ລື່ນແຜນທີ່ສະພາແຫ່ງຊາດຮັບຮອງເອົາ 5 ປີຊ້ອນ, ໝາຍຄວາມວ່າຕັ້ງແຕ່ປີ 2021 ຂຶ້ນມາຮອດ 2025 ນີ້, ແຕ່ວ່າການເກັບລາຍຮັບຢູ່ໃນແຕ່ລະຂົງເຂດຖືວ່າລື່ນແຜນ, ເກີນແຜນເຖິງ 14 ເປີເຊັນ, ຄິດເປັນເງິນ 9,500 ຕື້ກີບ. ອັນນັ້ນແມ່ນວຽກອັນທີສອງ. ວຽກງານຈຸດສຸມທີສາມ, ການສົ່ງເສີມການປະຢັດ, ການຕ້ານການຟຸມເຟືອຍ ແລະ ການແກ້ໄຂໜີ້ສິນ. ໃນວຽກດັ່ງກ່າວນີ້, ພວກເຮົາໄດ້ສຸມໃສ່ປະຕິບັດດຳລັດ 205/ລບ ເຊິ່ງມີຜົນໄດ້ຮັບອັນພົ້ນເດັ່ນ ຄື ສາມາດຫຼຸດຜ່ອນຂັ້ນຂອດການອະນຸມັດງົບປະມານ, ການດຳເນີນການທົດລອງຫົວໜ່ວຍງົບປະມານກຸ້ມຕົນເອງ ມີເຈັດຫົວໜ່ວຍ ແລະ ໄດ້ປັບປຸງກົນໄກການເບີກຈ່າຍເງິນສົດໄປສູ່ລະບົບທະນາຄານ, ເຊິ່ງເຮັດໃຫ້ມີການປະຢັດລາຍຈ່າຍໃນແຕ່ລະປີ ແລະ ກ້າວໄປສູ່ການຄືນດຸນງົບປະມານ. ໄດ້ເລັ່ງປະຕິບັດມາດຕະການຕ່າງໆ ໃນການແກ້ໄຂໜີ້ສິນສາທາລະນະ, ເຮັດໃຫ້ລະດັບໜີ້ສິນສາທາລະນະຫຼຸດລົງຈາກ 112 ເປີເຊັນໃນປີ 2022 ມາເປັນ 94 ເປີເຊັນໃນ 2024 ຂອງ GDP. ສະເພາະໃນໄລຍະປີ 2024 ຫາເດືອນ 9 2025 ນີ້, ພວກເຮົາສາມາດຊຳລະໜີ້ສິນຕ່າງປະເທດໄດ້ທັງໝົດ 2,449 ລ້ານໂດລາສະຫະລັດ. ພິເສດສາມາດນຳໃຊ້ແຫຼ່ງລາຍຮັບພາຍໃນມາຊຳລະໜີ້ສິນໄດ້ຫຼາຍຂຶ້ນ. ພ້ອມນັ້ນກໍໄດ້ຈັດຕັ້ງປະຕິບັດລະບົບບັນຊີລວມສູນຄັງເງິນ ຫຼືວ່າ TSA ຢູ່ທະນາຄານແຫ່ງ ສປປ ລາວ, ເຊິ່ງສາມາດບໍລິຫານເມັດເງິນ ແລະ ຄຸ້ມຄອງການແກ້ໄຂໜີ້ສິນໄດ້ດີ. ວຽກງານຈຸດສຸມທີສີ່ ການສ້າງສະຖຽນລະພາບທາງດ້ານການເງິນ. ພວກເຮົາໄດ້ຄົ້ນຄວ້າ ແລະ ຜັນຂະຫຍາຍນະໂຍບາຍການເງິນ ແລະ ນິຕິກຳຕ່າງໆ ໃນແຕ່ລະໄລຍະ, ໂດຍສະເພາະທີ່ຕິດພັນກັບການຄຸ້ມຄອງປະລິມານເງິນ, ເງິນຕາຕ່າງປະເທດ, ຄັງສຳຮອງ, ໂດຍປັບອັດຕາພື້ນຖານຂອງທະນາຄານແຫ່ງ ສປປ ລາວ, ປັບອັດຕາເງິນແຮຝາກບັງຄັບ, ລວມທັງອັດຕາສ່ວນຂອງພັນທະບັດຕາມສະພາບຕົວຈິງຂອງແຕ່ລະໄລຍະ. ໄດ້ກຳນົດອັດຕາແລກປ່ຽນຕາມກົນໄກຕະຫຼາດທີ່ສອດຄ່ອງ ແລະ ຮັດກຸມຫຼາຍຂຶ້ນ, ອອກ ແລະ ປັບປຸງກົນໄກການຈຳໜ່າຍພັນທະບັດທະນາຄານແຫ່ງ ສປປ ລາວ ໃນໄລຍະ 7 ວັນ, 3 ເດືອນ, 6 ເດືອນ ໃຫ້ສອດຄ່ອງຫຼາຍຂຶ້ນ. ປັບປຸງກົນໄກການເກັບຊື້ເງິນຕາຕ່າງປະເທດ ຕາມຂໍ້ຕົກລົງ 333/ທຫລ ລວມສູນບັນຊີຄັງເງິນຢູ່ໃນທະນາຄານ ຫຼືວ່າໃນລະບົບ TSA ຫັ້ນ. ພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດ ຫຼືວ່າ LFX, ດັດສົມເງິນຕາຕ່າງປະເທດສຳລັບການນຳເຂົ້ານ້ຳມັນເຊື້ອໄຟ ແລະ ອື່ນໆ. ໃນນີ້ພວກເຮົາໄດ້ເອົາໃຈໃສ່ວຽກງານສົ່ງເສີມການນຳໃຊ້ເງິນກີບ ເປັນຕົ້ນການສ້າງຂະບວນການຕິດຕາມ ແລະກະປະກາດລາຄາສິນຄ້າ, ການອອກຖະແຫຼງຂ່າວ ສ້າງຄວາມເຂົ້າໃຈ, ກະຕຸກຊຸກຍູ້ໃຫ້ສັງຄົມນີ້ ເພື່ອນຳໃຊ້ເງິນກີບນີ້ຜ່ານສື່ຕ່າງໆ. ພ້ອມນັ້ນກໍໄດ້ສົ່ງເສີມການຊຳລະໂດຍບໍ່ໃຊ້ເງິນສົດໃນປະເທດ, ການຊຳລະຜ່ານລະບົບທະນາຄານ ແລະ ຜ່ານຊ່ອງທາງເອເລັກໂຕຣນິກໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການເຄື່ອນໄຫວຂອງກະແສເງິນຢູ່ນອກລະບົບທະນາຄານ. ພ້ອມນັ້ນກໍໄດ້ສຸມໃສ່ຂະຫຍາຍບັນດາໂຄງການສິນເຊື່ອ SME, ໂຄງການສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ໂຄງການນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນໄປສູ່ທ້ອງຖິ່ນ, ແນໃສ່ຊຸກຍູ້ການຜະລິດຂອງຂະແໜງກະສິກຳ, ປຸງແຕ່ງກະສິກຳ, ຫັດຖະກຳ ແລະ ທ່ອງທ່ຽວ. ວຽກງານຈຸດສຸມອັນທີ 5 ຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ໃນວຽກດັ່ງກ່າວນີ້ ພວກເຮົາໄດ້ສຳເລັດການປັບປຸງນິຕິກຳ ແລະ ນິຕິກຳລຸ່ມກົດໝາຍ, ໂດຍສະເພາະໃນຂົງເຂດຂະແໜງການເງິນ ແລະ ການສົ່ງເສີມການລົງທຶນຫຼາຍສະບັບ, ເປັນຕົ້ນ ກົດໝາຍສົ່ງເສີມການລົງທຶນສະບັບໃໝ່, ນິຕິກຳຕ່າງໆທີ່ເປັນພື້ນຖານຂະຫຍາຍການເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍທີ່ມີປະສິດທິຜົນ, ນິຕິກຳຄຸ້ມຄອງເງິນຕາຕ່າງປະເທດ ແລະ ອື່ນໆ, ເຊິ່ງໄດ້ສ້າງເງື່ອນໄຂອັນສຳຄັນໃນການຊຸກຍູ້ການຜະລິດ ແລະ ການດຶງດູດການລົງທຶນ, ສ້າງຄວາມເຂັ້ມແຂງໃນຂະແໜງການເງິນ ແລະ ເງິນຕາ. ສຳລັບການປັບປຸງກົງຈັກຂັ້ນສູນກາງ ແລະ ທ້ອງຖິ່ນ ຕາມທິດກະທັດຮັດ ແລະ ມີປະສິດທິຜົນ, ປັດຈຸບັນນີ້ພວກເຮົາສາມາດບັນລຸໂດຍພື້ນຖານ. ຖ້າມາເບິ່ງກົງຈັກຂອງບັນດາກະຊວງໃນສູນກາງນີ້ ໄດ້ຫຼຸດລົງຈາກ 19 ກະຊວງ ມາເປັນ 15 ກະຊວງ. ກົງຈັກໃນຂັ້ນກົມຫຼຸດຈາກ 158 ກົມ ມາເປັນ 124 ກົມ. ກົງຈັກຂັ້ນທ້ອງຖິ່ນຫຼຸດຈາກ 574 ພະແນກ ມາເປັນ 502 ພະແນກໃນທົ່ວປະເທດເນາະ. ນອກນັ້ນກໍຍັງໄດ້ເລັ່ງຊຸກຍູ້ການພັດທະນາລະບົບທັນສະໄໝຂອງພາກລັດ ແລະ ມີການເຊື່ອມໂຍງຖານຂໍ້ມູນລະຫວ່າງຂະແໜງການຈຳນວນໜຶ່ງເນາະ. ອັນນັ້ນແມ່ນບັນດາໜ້າວຽກ ຫ້າວຽກຈຸດສຸມທີ່ລັດຖະບານໄດ້ສຸມໃສ່ ເພື່ອຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສະນັ້ນມາຕີລາຄາແລ້ວເນາະ ໝາກຜົນທີ່ໄດ້ຮັບຈາກການປະຕິບັດບັນດາວຽກຈຸດສຸມ ໄດ້ມີຜົນກະທົບໂດຍກົງຕໍ່ສະພາບເສດຖະກິດມະຫາພາກ, ເຊິ່ງຂ້າພະເຈົ້າຂໍຕີລາຄາດັ່ງນີ້. ອັນທີໜຶ່ງ ພວກເຮົາເຫັນວ່າເສດຖະກິດ ຫຼືວ່າ GDP ຂອງຊາດພວກເຮົາໄດ້ເພີ່ມຂຶ້ນຢ່າງຕໍ່ເນື່ອງ ຈາກ 3.5% ໃນປີ 2021 ມາຢູ່ໃນລະດັບ 4.3% ໃນປີ 2024 ແລະ ຄາດວ່າໃນປີ 2025 ນີ້ຈະບັນລຸ 4.8%. ປັດໄຈອັນສຳຄັນແມ່ນຈາກການຜະລິດກະສິກຳທີ່ຕິດພັນກັບການສົ່ງອອກ, ການຟື້ນຕົວຂອງຂະແໜງການທ່ອງທ່ຽວ, ການບໍລິການການຂົນສົ່ງສິນຄ້າ, ຂະແໜງພະລັງງານ ແລະ ກໍ່ສ້າງ, ເຊິ່ງສ່ວນໜຶ່ງແມ່ນຕິດພັນກັບໝາກຜົນຕົວຈິງຂອງການຈັດຕັ້ງປະຕິບັດວາລະແຫ່ງຊາດຂອງພວກເຮົາ. ສອງ, ລາຍຮັບພາຍໃນມີທ່າອ່ຽງຂະຫຍາຍໂຕຂຶ້ນຢ່າງຕໍ່ເນື່ອງ, ຖືວ່າບັນລຸໃນລະດັບ 19.08% ຂອງ GDP ໃນປີ 2024 ແລະ ຄາດວ່າປີ 2025 ນີ້ຈະໃຫ້ບັນລຸເຖິງ 19.9% ຂອງ GDP. ອັນນີ້ມັນເຮັດໃຫ້ງົບປະມານກ້າວໄປສູ່ການເກີນດຸນ ແລະ ລະດັບໜີ້ສິນຂອງຕ່າງປະເທດຖືວ່າຫຼຸດລົງເນາະ, ຈະຢູ່ໃນລະດັບ 88% ຂອງ GDP. ອັນທີສາມ ພວກເຮົາຕີລາຄາວ່າອັດຕາໄພເງິນເຟີ້, ອັນນີ້ແມ່ນຄວາມຈິງ, ອັດຕາໄພເງິນເຟີ້ແມ່ນຫຼຸດລົງ. ຖ້າວ່າພວກເຮົາຈະສົມທຽບໃສ່ປີ 2023 ເນາະ ທີ່ວ່າອັດຕາໄພເງິນເຟີ້ແມ່ນພຸ່ງທະລຸຈົນຮອດ 41.3% ເນາະ, ມາຮອດປີ 2025 ໃນປັດຈຸບັນນີ້ ແຕ່ວ່າສະເລ່ຍປີຕໍ່ປີນີ້ຫຼຸດລົງຈາກ 41% ມາເຫຼືອພຽງແຕ່ 17.97% ເນາະ. ແຕ່ວ່າຖ້າວ່າທຽບໃສ່ຄາດໝາຍທີ່ສະພາແຫ່ງຊາດກຳນົດນັ້ນ 6% ນີ້ຍັງບໍ່ທັນປະຕິບັດໄດ້. ແຕ່ວ່າຖ້າວ່າພວກເຮົາມາເບິ່ງການຫຼຸດລົງຂອງອັດຕາເງິນເຟີ້ ຕັ້ງແຕ່ທ້າຍປີ 2024 ມາເຖິງປັດຈຸບັນນີ້ ຈາກປະມານ 17% ໃນທ້າຍປີ 2024 ມາຮອດເດືອນ 10 ປີ 2025 ນີ້ ອັດຕາເງິນເຟີ້ພວກເຮົາຫຼຸດລົງເຫຼືອ 4% ແຕ່ວ່າພາຍໃນເດືອນ 10 ນີ້ເຫຼືອ 4% ໂດຍສະເພາະແມ່ນປີ 2025 ນີ້ ຈະເຫັນວ່າແນວໂນ້ມຂອງການຫຼຸດລົງຂອງອັດຕາໄພເງິນເຟີ້ນີ້ຫຼຸດລົງຫຼາຍເນາະ. ແຕ່ວ່າສະເລ່ຍປີຕໍ່ປີໃນໄລຍະ 5 ປີນີ້ ຖືວ່າຍັງເປັນສອງຕົວເລກຢູ່. ອັດຕາແລກປ່ຽນຢູ່ໃນລະບົບທະນາຄານ ຖືວ່າມີສະຖຽນລະພາບ ມີສະຖຽນລະພາບ. ຄັງສຳຮອງເງິນຕາຕ່າງປະເທດ ສາມາດກຸ້ມກັນນຳເຂົ້າໄດ້ເພີ່ມຂຶ້ນຈາກ 4.4 ເດືອນ ມາເປັນ 5.28 ເດືອນ ເຊິ່ງຄາດໝາຍຂອງສະພາໄດ້ກຳນົດໄວ້ລະແມ່ນໃຫ້ກຸ້ມໄດ້ 3 ເດືອນເນາະ ແນ່ນອນ. ອັນທີຫົກ ສາມາດຄຸ້ມຄອງລາຍຮັບຈາກການສົ່ງອອກ ເຊິ່ງບັນລຸໄດ້ 72.67%. ໃນນີ້ແມ່ນສະພາໄດ້ຮັບຮອງເອົາຄາດໝາຍແລ້ວແມ່ນ 70% ຖືວ່າອັນນີ້ພວກເຮົາກໍສາມາດປະຕິບັດໄດ້ລື່ນຄາດໝາຍ. ອັນທີເຈັດແມ່ນມູນຄ່າການສົ່ງອອກນີ້ມີທ່ວງທ່າທ່າອ່ຽງເພີ່ມຂຶ້ນເນາະ. ອັນນັ້ນແມ່ນຂ້າພະເຈົ້າໄດ້ສະຫຼຸບຕີລາຄາໂດຍສັງເຂບກ່ຽວກັບໝາກຜົນ ແລ້ວກໍຜົນກະທົບໂດຍກົງຕໍ່ການຈັດຕັ້ງປະຕິບັດວາລະແຫ່ງຊາດຕະຫຼອດໄລຍະ 5 ປີທີ່ຜ່ານມາ. ແຕ່ເຖິງຢ່າງໃດກໍຕາມເນາະ ພວກເຮົາກໍເຫັນວ່າຍັງມີຈຸດອ່ອນ ຈຸດຄົງຄ້າງຈຳນວນໜຶ່ງທີ່ພວກເຮົາຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ. ເຊິ່ງໃນນີ້ມີອັນທີໜຶ່ງ ເຖິງແມ່ນວ່າພວກເຮົາຈະພະຍາຍາມຊຸກຍູ້ການຜະລິດເນາະ ແລະ ການບໍລິການພາຍໃນ, ແຕ່ເຖິງຢ່າງໃດກໍຕາມ ການສົ່ງເສີມຂະແໜງເສດຖະກິດທີ່ເປັນທ່າແຮງໄດ້ຫຼາຍ ການຜະລິດພາຍໃນຫັ້ນຍັງເປັນຂະໜາດນ້ອຍເນາະ ຍັງຂະໜາດນ້ອຍ ແລະ ມີຕົ້ນທຶນສູງ. ການສົ່ງອອກສິນຄ້າແມ່ນສ່ວນຫຼາຍ ສ່ວນໃຫຍ່ແມ່ນວັດຖຸດິບ. ການນຳເຂົ້າສິນຄ້ານີ້ຍັງຫຼາຍເກີນຄວາມຈຳເປັນ. ການຈະລາຈອນ ການຂົນສົ່ງສິນຄ້າພາຍໃນຍັງບໍ່ຄ່ອງໂຕ, ຕົ້ນທຶນນີ້ຄ່ອນຂ້າງສູງ. ສອງ ສະຖຽນລະພາບທາງດ້ານເສດຖະກິດມະຫາພາກ ເຖິງວ່າມີທ່ວງທ່າດີຂຶ້ນ ແຕ່ກໍຍັງຢູ່ໃນລະດັບທີ່ຍັງມີຄວາມທ້າທາຍຫຼາຍເນາະ, ໂດຍສະເພາະແມ່ນມີຄວາມກົດດັນຈາກໜີ້ສິນສາທາລະນະ, ລະດັບຄັງສຳຮອງ ເຖິງວ່າຈະມີແນວໂນ້ມເພີ່ມຂຶ້ນ ແຕ່ວ່າກໍຍັງຢູ່ໃນໄລຍະຫົວລ້ຽວຫົວຕໍ່ຢູ່ເນາະ. ດ້ານການເງິນງົບປະມານ ຖານລາຍຮັບງົບປະມານໃໝ່ຫັ້ນຍັງບໍ່ຫຼາຍ. ສ່ວນຫຼາຍພວກເຮົາກໍເກັບລາຍຮັບຈາກຖານລາຍຮັບທີ່ມີຢູ່ແລ້ວເນາະ, ແຕ່ອັນໃໝ່ຍັງບໍ່ທັນຫຼາຍ. ພ້ອມດຽວກັນນັ້ນ ຍັງມີການຍົກເວັ້ນຈຳນວນຫຼາຍເນາະ, ລາຍຈ່າຍຍັງບໍ່ມີປະສິດທິຜົນ, ໂຄງການລົງທຶນລັດຍັງຂາດຈຸດສຸມ ແລະ ຂາດການປະເມີນປົກກະຕິ, ການປະຕິຮູບລັດວິສາຫະກິດຍັງມີຄວາມຊັກຊ້າ. ສີ່ ເຄື່ອງມືຄຸ້ມຄອງເງິນຕາຍັງບໍ່ທັນຄົບຊຸດ ແລະ ຍັງບໍ່ທັນມີປະສິດທິຜົນສູງ. ການປະຕິບັດນິຕິກຳເງິນຕາຕ່າງປະເທດບໍ່ເຂັ້ມງວດ. ຫ້າ ສະພາບແວດລ້ອມຂອງການດຳເນີນທຸລະກິດ ແລະ ການລົງທຶນຍັງບໍ່ທັນສາມາດດຶງດູດໄດ້ໂຄງການລົງທຶນໃນຂະໜາດໃຫຍ່ ແລະ ໂຄງການທີ່ມີຄຸນນະພາບ. ບັນຫາສະພາບການຂາດແຮງງານຍັງມີລັກສະນະເພີ່ມຂຶ້ນ. ອັນທີຫົກ ການຄົ້ນຄວ້າ, ສ້າງ ແລະ ປັບປຸງນິຕິກຳທີ່ຕິດພັນກັບດ້ານການສົ່ງເສີມການຜະລິດ, ການຄຸ້ມຄອງເງິນ ແລະ ເງິນຕາຍັງຊັກຊ້າ, ເຊິ່ງເຮັດໃຫ້ບໍ່ສາມາດສ້າງຜົນປະໂຫຍດດ້ານເສດຖະກິດໄດ້ໄວ. ພ້ອມນັ້ນ, ຫຼາຍກໍລະນີບໍ່ໄດ້ປະຕິບັດຕາມລະບຽບກົດໝາຍທີ່ໄດ້ກຳນົດໄວ້. ທີເຈັດ ພື້ນຖານໂຄງລ່າງ ເປັນຕົ້ນ ເສັ້ນທາງຫຼວງ, ເສັ້ນທາງລະຫວ່າງແຂວງຕໍ່ແຂວງ ບໍ່ໄດ້ຮັບການປັບປຸງທັນການ. ສ່ວນໜຶ່ງກໍໄດ້ຮັບຜົນກະທົບຈາກການຂົນສົ່ງສິນຄ້າ, ໂດຍສະເພາະແມ່ນແຮ່ທາດທີ່ມີນ້ຳໜັກເກີນ. ສະນັ້ນຈຶ່ງເຮັດໃຫ້ການຂົນສົ່ງຈະລາຈອນສິນຄ້າມີຄວາມຫຍຸ້ງຍາກ ແລະ ບໍ່ສາມາດເປັນການກະຕຸກຊຸກຍູ້ການຂະຫຍາຍຕົວພື້ນຖານເສດຖະກິດຂອງພວກເຮົາ. ອັນທີແປດ ກົງຈັກຂອງລັດຍັງບໍ່ທັນໄດ້ມີປະສິດທິພາບ. ເຖິງແມ່ນວ່າຈະມີການຫຼຸດຜ່ອນກົງຈັກ ຫຼາຍຂະແໜງການຂາດບຸກຄະລາກອນທີ່ມີຄຸນຄວາມຮູ້ຄວາມສາມາດເນາະ. ອັນນີ້ບາງບັນຫາທີ່ພວກເຮົາເຫັນວ່າຍັງເປັນຈຸດຄ້າງຄາທີ່ພວກເຮົາຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້ານີ້. ບົດຮຽນທີ່ພວກເຮົາສາມາດຖອດຖອນໄດ້ ການຈັດຕັ້ງຜັນຂະຫຍາຍຕ້ອງຕິດພັນກັບການເຜີຍແຜ່ເນື້ອໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ທຸກພາກສ່ວນ ທຸກຂັ້ນ ຕັ້ງແຕ່ສູນກາງລົງຮອດທ້ອງຖິ່ນ ຕະຫຼອດຮອດຜູ້ປະກອບການທຸລະກິດ, ປະຊາຊົນບັນດາເຜົ່າ ເພື່ອໃຫ້ເຂົາເຈົ້າມີຄວາມເຂົ້າໃຈທົ່ວເຖິງ ແລະ ທັນການ, ເຊິ່ງອັນນີ້ເປັນປັດໄຈສຳຄັນໃນການສ້າງຄວາມເປັນເອກະພາບທາງດ້ານທັດສະນະ ແຕ່ເທິງລົງລຸ່ມ ແລະ ທັງມີຄວາມສະດວກໃນການຈັດຕັ້ງປະຕິບັດຕົວຈິງເນາະ. ສະນັ້ນ ຂ້າພະເຈົ້າຄິດວ່າບັນຫານີ້ ພວກເຮົາຖອດຖອນໄດ້ ຊິເປັນມາດຕະການໃນການຈັດຕັ້ງປະຕິບັດໃນຕໍ່ໜ້າ. ອັນທີສອງ ການປະຕິບັດກົດລະບຽບກົດໝາຍ ນິຕິກຳຕ່າງໆ ໜຶ່ງແມ່ນມີການລັກສະນະເລັ່ງລັດ ບໍ່ເດັດຂາດ. ສະນັ້ນ ການປະຕິບັດວຽກງານແຕ່ລະດ້ານນະ ຕ້ອງໄດ້ດຳເນີນໂດຍເລີ່ມຈາກການເຮັດທົດລອງໂດຍມີຈຸດສຸມ ເພື່ອຊອກໃຫ້ເຫັນປັດໄຈຕ່າງໆທີ່ດີ ແລະ ເອົາມາຖອດຖອນເພື່ອຂະຫຍາຍຕໍ່ ເປັນມາດຕະການສຳຄັນ ແນໃສ່ເຮັດໃຫ້ການປະຕິບັດບັນດາໜ້າວຽກຕ່າງໆ ໄດ້ຮັບປະກັນປະສິດທິພາບ ແລະ ປະສິດທິຜົນ. ການປະຕິບັດວຽກງານແຕ່ລະດ້ານຢູ່ໃນແຕ່ລະຂັ້ນ ຖ້າຫາກວ່າດຳເນີນຖືກຕ້ອງ ແລະ ເຂັ້ມງວດຕາມຫຼັກການເດັດຂາດ, ໂປ່ງໃສ, ເປັນມືອາຊີບ ລະແມ່ນພວກເຮົາຈະເຮັດໄດ້ຢ່າງມີປະສິດທິຜົນສູງ. ອັນນັ້ນແມ່ນບັນຫາທີ່ພວກເຮົາສາມາດຖອດຖອນໄດ້. ສຳລັບທິດທາງໃນຕໍ່ໜ້າ ແລະ ຂໍ້ສະເໜີ, ການສືບຕໍ່ປະຕິບັດວາລະແຫ່ງຊາດແມ່ນມີຄວາມຈຳເປັນ ແລະ ເປັນບຸລິມະສິດຂອງລັດຖະບານ ເພື່ອແກ້ໄຂບັນຫາເສດຖະກິດການເງິນໃຫ້ຂາດຕົວ. ສິ່ງສຳຄັນແມ່ນຕ້ອງໄດ້ສຸມໃສ່ຊຸກຍູ້ການຂະຫຍາຍຕົວຂອງເສດຖະກິດ, ຮັບປະກັນຄຸນນະພາບຫຼາຍກວ່າເກົ່າ, ສ້າງຖານງົບປະມານທີ່ເຂັ້ມແຂງ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມໃນໄລຍະ 5 ປີຕໍ່ໜ້າ ແລະ ແກ້ໄຂສະພາບໜີ້ສິນສາທາລະນະໃຫ້ຜ່ອນຄາຍ, ແນໃສ່ຮັກສາສະຖຽນລະພາບຂອງເສດຖະກິດມະຫາພາກ. ອັນນີ້ ຂ້າພະເຈົ້າກໍຢາກໃຫ້ບັນດາທ່ານສະມາຊິກສະພາມີຄວາມເຫັນຕື່ມວ່າ ໃນໄລຍະ 5 ປີຜ່ານມາ ພວກເຮົາຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ມີຜົນສຳເລັດ ແລະ ມີຈຸດຄົງຄ້າງຈັ່ງຊັ້ນແຫຼະ. ຢາກໃຫ້ມີຄຳເຫັນຊ່ວຍລັດຖະບານວ່າ ພວກເຮົາຈະສືບຕໍ່ວາລະແຫ່ງຊາດນີ້ບໍ່ ຫຼືວ່າຈະຫັນປ່ຽນຮູບແບບຂອງການຈັດຕັ້ງປະຕິບັດນີ້ ເພື່ອໃຫ້ມັນຕິດພັນກັບແຜນພັດທະນາເສດຖະກິດສັງຄົມໃນ 5 ປີໃນຕໍ່ໜ້ານີ້. ສະນັ້ນ ໃນຕໍ່ໜ້ານີ້ຈຶ່ງຄວນສຸມໃສ່ທິດທາງດັ່ງນີ້. ໜຶ່ງ, ສືບຕໍ່ຊຸກຍູ້ການຂະຫຍາຍຕົວທາງດ້ານເສດຖະກິດແຫ່ງຊາດໃຫ້ຢູ່ໃນລະດັບ 5 ເຖິງ 6 ເປີເຊັນໃນຕໍ່ປີ, ໂດຍສຸມໃສ່ຂະຫຍາຍຖານຜະລິດໃນຂະແໜງເສດຖະກິດປາຍແຫຼມ ແລະ ທ່າແຮງຂອງທ້ອງຖິ່ນທີ່ພົ້ນເດັ່ນ, ເພື່ອເປັນປັດໄຈພື້ນຖານສົ່ງເສີມຕ່ອງໂສ້ການຜະລິດພາຍໃນ, ລວມທັງການສົ່ງເສີມພາກ SME ໃຫ້ມີຄວາມເຂັ້ມແຂງຂຶ້ນ. ສອງ, ຄວນມີການກຳນົດລະອຽດບັນຊີສິນຄ້າເພື່ອທົດແທນ ແລະ ສົ່ງອອກລະອຽດ, ກຳນົດເຂດການຜະລິດ, ແຜນການຜະລິດ ແລະ ມາດຕະການສົ່ງເສີມຢ່າງຈະແຈ້ງ ແລະ ຄົບຊຸດ. ສຸມໃສ່ການຂະຫຍາຍຜະລິດຕະພັນກະສິກຳທີ່ໄດ້ຮັບໂກຕານຳເຂົ້າເຖິງຕະຫຼາດຢູ່ປະເທດບ້ານໃກ້ເຮືອນຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນຢັ້ງຢືນດ້ານຄຸນນະພາບ ແລະ ການພັດທະນາໂຄງລ່າງພື້ນຖານທີ່ສະໜັບສະໜູນຂະບວນການຜະລິດຂອງສິນຄ້າກະສິກຳທີ່ມີທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ຫຼາຍຂຶ້ນ, ເປັນຕົ້ນການປຸງແຕ່ງຢາງພາລາ, ປຸຍ ແລະ ອື່ນໆ. ສາມ, ທາງດ້ານການເງິນ ຈະຕ້ອງໄດ້ສຸມໃສ່ຂະຫຍາຍຖານລາຍຮັບພາຍໃນໃຫ້ໄດ້ເຖິງ 20 ເປີເຊັນຂອງ GDP ຂຶ້ນໄປ, ພ້ອມທັງເລັ່ງແກ້ໄຂບັນຫາໜີ້ສິນສາທາລະນະໃຫ້ຕ່ຳກວ່າ 70 ເປີເຊັນຂອງ GDP ໃນ 5 ປີຕໍ່ໜ້າ. ໃນນີ້ຈະສຸມໃສ່ການຂະຫຍາຍຖານອາກອນມູນຄ່າເພີ່ມ, ອາກອນຊົມໃຊ້, ອາກອນທີ່ດິນ, ອາກອນສິ່ງແວດລ້ອມ ແລະ ອື່ນໆ, ຫຼຸດຜ່ອນການຍົກເວັ້ນການເກັບລາຍຮັບດ້ານພາສີອາກອນ ແລະ ສືບຕໍ່ ເລັ່ງລັດການຫັນເປັນທັນສະໄໝຂອງວຽກງານການເງິນ ເພື່ອເພີ່ມປະສິດທິຜົນ ແລະ ອັດຕາຮົ່ວໄຫຼໃຫ້ຫຼາຍຂຶ້ນ. ພ້ອມດຽວກັນນັ້ນ, ຈະສຸມໃສ່ປັບປຸງປະສິດທິຜົນຂອງລາຍຈ່າຍ, ໂດຍສະເພາະການຈັດສັນງົບປະມານເຂົ້າສູ່ຂະແໜງການພັດທະນາຊັບພະຍາກອນມະນຸດ, ແກ້ໄຂຄວາມທຸກຍາກໃຫ້ຫຼາຍຂຶ້ນ, ຫຼຸດຜ່ອນການກູ້ຢືມໃໝ່ທີ່ບໍ່ມີປະສິດທິຜົນ, ສືບຕໍ່ເລັ່ງລັດການປະຕິຮູບລັດວິສາຫະກິດຍຸດທະສາດ ໃຫ້ສາມາດດຳເນີນທຸລະກິດທີ່ມີປະສິດທິຜົນ ແລະ ປະກອບສ່ວນສ້າງລາຍຮັບເຂົ້າສູ່ງົບປະມານໃຫ້ໄດ້. ສີ່, ສືບຕໍ່ປັບປຸງ ແລະ ເຂັ້ມງວດການປະຕິບັດນິຕິກຳ, ເຄື່ອງມື ແລະ ກົນໄກການຄຸ້ມຄອງເງິນຕາໃຫ້ພຽງພໍ ແລະ ສອດຄ່ອງຫຼາຍຂຶ້ນ. ເຂັ້ມງວດການຄຸ້ມຄອງເງິນຕາຕ່າງປະເທດ, ປັບປຸງການຄຸ້ມຄອງລະບົບສະຖາບັນທະນາຄານໃຫ້ເຂັ້ມແຂງ ແລະ ຂະຫຍາຍໂຄງການສິນເຊື່ອບຸລິມະສິດໃຫ້ທົ່ວເຖິງ ແລະ ມີປະສິດທິຜົນ. ຫ້າ, ສືບຕໍ່ຄົ້ນຄວ້າ ແລະ ປັບປຸງບັນດານິຕິກຳ ແລະ ນິຕິກຳໃຕ້ກົດໝາຍທີ່ເປັນພື້ນຖານໃຫ້ແກ່ການດຶງດູດການລົງທຶນທີ່ມີຄຸນນະພາບ ແລະ ຂະຫຍາຍຖານລາຍຮັບງົບປະມານ. ສືບຕໍ່ປັບປຸງກົງຈັກ ແລະ ການບໍລິຫານພາກລັດໃຫ້ມີປະສິດທິຜົນ ຕິດພັນກັບການຫັນເປັນທັນສະໄໝໃນການບໍລິຫານ. ອັນນັ້ນແມ່ນທິດທາງ. ສຳລັບຂໍ້ສະເໜີ, ໜຶ່ງ, ສືບຕໍ່ເຊື່ອມສານຄາດໝາຍ ແລະ ວຽກຈຸດສຸມຂອງວາລະແຫ່ງຊາດເຂົ້າສູ່ໃນຄາດໝາຍສູ້ຊົນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 2026-2030 ໃຫ້ຕິດພັນກັບການປະຕິບັດມະຕິ 4 ຂອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ສອງ, ສະເໜີໃຫ້ສະມາຊິກສະພາແຫ່ງຊາດສືບຕໍ່ຊຸກຍູ້ຂະແໜງການຕ່າງໆ ທັງຂັ້ນສູນກາງ ແລະ ທ້ອງຖິ່ນ ເພີ່ມທະວີຄວາມເປັນເຈົ້າການໃນການຕີລາຄາ ແລະ ສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດ, ຄົ້ນຄວ້າວຽກທີ່ຄົງຄ້າງໃຫ້ເປັນແຜນລະອຽດ ເພື່ອສືບຕໍ່ປະຕິບັດໃຫ້ເປັນຮູບປະທຳໃນຕໍ່ໜ້າ. ສາມ, ເພີ່ມທະວີການເຜີຍແຜ່ ແລະ ໂຄສະນາໃຫ້ສັງຄົມຮັບຮູ້ ແລະ ເຂົ້າໃຈ ພ້ອມກັນປະກອບສ່ວນແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຂາດໂຕໃນໄລຍະຕໍ່ໜ້ານີ້. ອັນນັ້ນແມ່ນຂ້າພະເຈົ້າຢາກສະເໜີສະຫຼຸບໝາກຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຕະຫຼອດໄລຍະ 5 ປີທີ່ຜ່ານມາ ແລະກະບັນດາທິດທາງ ແລະ ຂໍ້ສະເໜີ ເພື່ອໃຫ້ສະມາຊິກສະພາມີຄຳຄິດຄຳເຫັນ. ແຕ່ອັນສຳຄັນທີ່ສຸດຄືຂ້າພະເຈົ້າໄດ້ຍົກຂຶ້ນ ແລະ ຢາກໃຫ້ບັນດາທ່ານສະມາຊິກສະພາມີຄຳເຫັນຕື່ມວ່າ ວາລະແຫ່ງຊາດພວກເຮົາປະຕິບັດມາໄດ້ 5 ປີແລ້ວ ກໍເຫັນໄດ້ໝາກຜົນຕົວຈິງເປັນຈັ່ງຊັ້ນແຫຼະ. ສະນັ້ນ ຕໍ່ໄປພວກເຮົາຍັງມີຄວາມຈຳເປັນທີ່ຈະຮັກສາວ່າ ເອີ້ນວ່າເປັນວາລະແຫ່ງຊາດນີ້ຄືເກົ່າບໍ? ສືບຕໍ່ປະຕິບັດໄປນີ້ບໍ? ເພື່ອແກ້ໄຂບັນຫາທີ່ມັນຍັງຄົງຄ້າງ ຫຼືວ່າພວກເຮົາຊິປັບປ່ຽນຫັນໃຫ້ວາລະແຫ່ງຊາດ ຫຼືວ່າຈະເອີ້ນໃນຮູບແບບໃດກໍຢ່າ ເພື່ອໃຫ້ເປັນລັກສະນະມີຈຸດສຸມຫຼາຍກ່ອນ. ເພາະວ່າໃນການຈັດຕັ້ງປະຕິບັດວຽກງານຫ້າວຽກຈຸດສຸມຫັ້ນ ກໍມີຫຼາຍວຽກທີ່ພວກເຮົາໄດ້ຮັບຜົນສຳເລັດ ແລ້ວກໍບັນລຸລື່ນຄາດໝາຍຫັ້ນແຫຼະ. ແຕ່ວ່າໃນເວລາດຽວກັນຫັ້ນ ກໍຍັງມີບາງວຽກຢູ່ທີ່ວ່າຈະຕ້ອງໄດ້ເພີ່ມທະວີຄວາມເອົາໃຈໃສ່ນະ ຫຼືວ່າເຮົາຊິຫັນປ່ຽນ. ອັນນີ້ແມ່ນຂ້າພະເຈົ້າຈະຂໍສະເໜີໃຫ້ບັນດາທ່ານສະມາຊິກສະພາມີຄຳເຫັນ ເພື່ອເປັນທິດທາງໃຫ້ແກ່ລັດຖະບານໃນການສືບຕໍ່ຈັດຕັ້ງປະຕິບັດ ທີ່ຈະຄຽງຄູ່ກັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງລັດຖະບານໃນຕໍ່ໜ້າເນາະ. ສະນັ້ນ ອີກເທື່ອໜຶ່ງສະແດງຄວາມຂອບອົກຂອບໃຈນຳຄະນະປະທານ, ບັນດາທ່ານສະມາຊິກສະພາທີ່ໄດ້ຮັບຟັງຕໍ່ການລາຍງານຂອງຂ້າພະເຈົ້ານະ. ຂ້າພະເຈົ້າກໍພ້ອມທີ່ຈະໃຫ້ຄວາມກະຈ່າງແຈ້ງ ແລະ ອະທິບາຍຊີ້ແຈງ ແລະ ກໍຕອບຄຳຖາມຕ່າງໆ ທີ່ບັນດາທ່ານສະມາຊິກສະພາມີຄວາມສົນໃຈໃນກອງປະຊຸມຄັ້ງນີ້. ຂໍຂອບໃຈ. ຂອບໃຈຕໍ່ທ່ານຮອງນາຍົກ ສະເຫຼີມໄຊ ກົມມະສິດ ທີ່ໄດ້ໃຊ້ເວລາປະມານ 40 ກວ່ານາທີ ເພື່ອລາຍງານຜົນການປະຕິບັດວາລະແຫ່ງຊາດ 2021 ຫາ 2025 ແລະ ກໍໄດ້ສະເໜີທິດທາງຈຳນວນໜຶ່ງ ໃຫ້ແກ່ກອງປະຊຸມເຮົາໄດ້ພິຈາລະນາຄົ້ນຄວ້າຕື່ມຕໍ່ບັນຫາຈຳນວນໜຶ່ງ. ໃນວາລະຕໍ່ໄປນີ້ ຂ້າພະເຈົ້າຈະໄດ້ສະເໜີໃຫ້ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໂດຍຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຂຶ້ນປະກອບຄວາມຄິດຄວາມເຫັນຕໍ່ບົດລາຍງານຂອງລັດຖະບານ ຂອງທ່ານຮອງນາຍົກລັດຖະມົນຕີ. ເອົາ ຂໍເຊີນ. ຂໍຮຽນທ່ານປະທານສະພາແຫ່ງຊາດ, ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ, ຂໍຮຽນທ່ານຮອງນາຍົກລັດຖະມົນຕີທີ່ນັບຖືຢ່າງສູງ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີທີ່ນັບຖື, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ແຂກຜູ້ມີກຽດທີ່ນັບຖື, ໂດຍໄດ້ຮັບການມອບໝາຍຈາກທ່ານປະທານສະພາແຫ່ງຊາດ, ຂ້າພະເຈົ້າຂໍຖືເປັນກຽດຕາງໜ້າໃຫ້ແກ່ຄະນະປະຈຳສະພາແຫ່ງຊາດມີຄຳເຫັນຕໍ່ບົດລາຍງານສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ການເງິນໃນໄລຍະ 5 ປີທີ່ຜ່ານມາ ຂອງທ່ານຮອງນາຍົກລັດຖະມົນຕີ. ຜ່ານການຮັບຟັງການລາຍງານຂອງລັດຖະບານ, ຄະນະປະຈຳສະພາແຫ່ງຊາດ ຂໍສະແດງຄວາມຊົມເຊີຍ ແລະ ເປັນເອກະພາບຕໍ່ບົດລາຍງານຂອງລັດຖະບານ, ຊຶ່ງສະແດງເຖິງການຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ, ການຕິດຕາມກວດກາ ແລະ ຊຸກຍູ້ຂອງສະພາແຫ່ງຊາດ ແລະ ຄວາມເອົາໃຈໃສ່ຂອງລັດຖະບານ ໃນການຈັດຕັ້ງຜັນຂະຫຍາຍມະຕິຂອງສະພາແຫ່ງຊາດ ສະບັບເລກທີ 03 ສພຊ ລົງວັນທີ 10 ສິງຫາ 2021 ແລະ ສະບັບເລກທີ 111 ສພຊ ລົງວັນທີ 21 ພະຈິກ 2023 ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເປັນແຜນການ ແລະ ໂຄງການລະອຽດ, ໂດຍໄດ້ເຊື່ອມສານເຂົ້າໃນແຜນການຂອງຂະແໜງການສູນກາງ ແລະ ທ້ອງຖິ່ນ, ໂດຍສະເພາະແມ່ນການຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ເລກທີ 04 ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຊຶ່ງຜ່ານການຈັດຕັ້ງປະຕິບັດດັ່ງກ່າວ ສາມາດຍາດໄດ້ຜົນສຳເລັດທີ່ພົ້ນເດັ່ນ ເປັນຕົ້ນ ເສດຖະກິດສືບຕໍ່ຂະຫຍາຍຕົວຕໍ່ເນື່ອງ, ງົບປະມານມີທ່າອ່ຽງດີຂຶ້ນ, ເງິນຕາມີສະຖຽນລະພາບ ແລະ ອັດຕາເງິນເຟີ້ສືບຕໍ່ຫຼຸດລົງ, ດັ່ງທີ່ທ່ານຮອງນາຍົກລັດຖະມົນຕີໄດ້ສະເໜີໃນບົດລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຜ່ານການຕີລາຄາກວດກາຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດໃນບັນດາເຂດເລືອກຕັ້ງ, ຂ້າພະເຈົ້າຂໍອະນຸຍາດມີບາງຄວາມເຫັນດັ່ງນີ້. ໜຶ່ງ, ຕໍ່ການສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 2021-2025. ໜຶ່ງ, ການປະຕິບັດຄາດໝາຍທີ່ມີຜົນສຳເລັດພົ້ນເດັ່ນ ຕົ້ນຕໍດັ່ງນີ້. ໜຶ່ງ, ຄາດໝາຍແຜນງົບປະມານ ສາມາດເກັບລາຍຮັບໄດ້ 18.43 ສ່ວນຮ້ອຍຂອງ GDP, ມະຕິສະພາ 17 ສ່ວນຮ້ອຍຂອງ GDP. ເນື່ອງຈາກການປະຕິບັດມາດຕະການຫັນເປັນທັນສະໄໝໃນການເກັບລາຍຮັບໃຫ້ມີປະສິດທິພາບ ແລະ ປະສິດທິຜົນດີຂຶ້ນ, ຊຶ່ງສອດຄ່ອງກັບຫຼັກການຫັນເປັນມືອາຊີບ ເປັນປາດກ້າວທີ່ເປັນຮູບປະທຳດີຂຶ້ນ. ສອງ, ຄາດໝາຍຮັກສາສະຖຽນລະພາບດ້ານເງິນຕາ ເປັນຕົ້ນ ຄຸ້ມຄອງກະແສເງິນຕາຈາກການສົ່ງອອກສິນຄ້າໃຫ້ກັບຄືນສູ່ປະເທດ ສາມາດບັນລຸໄດ້ 72.46 ສ່ວນຮ້ອຍ, ມະຕິສະພາບໍ່ຫຼຸດ 70 ສ່ວນຮ້ອຍຂອງມູນຄ່າສົ່ງອອກ. ຄັງສຳຮອງເງິນຕາຕ່າງປະເທດ ສາມາດກຸ້ມການນຳເຂົ້າໄດ້ 5.28 ເດືອນ, ມະຕິສະພາສາມາດກຸ້ມການນຳເຂົ້າບໍ່ຫຼຸດ 3 ເດືອນ. ສາມ, ຄາດໝາຍຫ້າວຽກຈຸດສຸມ ເປັນຕົ້ນ ອັດຕາສ່ວນສົ່ງອອກຜະລິດຕະພັນກະສິກຳບັນລຸໄດ້ 31.49 ເປີເຊັນ, ມະຕິສະພາ 30 ສ່ວນຮ້ອຍຂອງມູນຄ່າສົ່ງອອກຜະລິດຕະພັນກະສິກຳທັງໝົດ. ຜະລິດທົດແທນການນຳເຂົ້າຫົວອາຫານສັດ ປະຕິບັດໄດ້ 71 ສ່ວນຮ້ອຍຂອງຄວາມຕ້ອງການພາຍໃນທັງໝົດໃນປີ 2025, ມະຕິສະພາ 70 ສ່ວນຮ້ອຍ ຂອງການສະໜອງຫົວອາຫານສັດຢູ່ຕະຫຼາດພາຍໃນ, ການຜະລິດທົດແທນການນຳເຂົ້າຝຸ່ນຊີວະພາບປະມານ 50%, ມະຕິສະພາໄດ້ກຳນົດ 50% ຂອງການສະໜອງຝຸ່ນຊີວະພາບຢູ່ຕະຫຼາດພາຍໃນ. ການຜະລິດຊີມັງສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນ. ສອງ, ຂໍ້ຄົງຄ້າງ, ຄຽງຄູ່ກັບຜົນສຳເລັດທີ່ໄດ້ກ່າວມາຂ້າງເທິງນັ້ນ, ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ທັງຢູ່ສູນກາງ ແລະ ທ້ອງຖິ່ນ ເຫັນວ່າຍັງມີບາງຂໍ້ຄົງຄ້າງ ແລະ ບາງດ້ານດັ່ງນີ້. ໜຶ່ງ, ການປະຕິບັດຄາດໝາຍແກ້ໄຂໜີ້ສິນສາທາລະນະ ມີທ່າອ່ຽງຫຼຸດລົງ ຍັງເຫຼືອ 88%, ແຕ່ເມື່ອທຽບກັບຄາດໝາຍຂອງວາລະແຫ່ງຊາດ ເຫັນວ່າຍັງບໍ່ທັນບັນລຸໄດ້, ໂດຍສະເພາະການຈັດຫາແຫຼ່ງທຶນເພື່ອຊຳລະ ຍັງມີຂໍ້ຈຳກັດ, ການແກ້ໄຂໜີ້ຂອງວິສາຫະກິດທີ່ລັດຄ້ຳປະກັນ ແລະ ການປະຕິບັດໄລຍະເວລາການຊຳລະຕາມກົດໝາຍ ແລະ ສັນຍາບໍ່ທັນມີຜົນສັກສິດເທົ່າທີ່ຄວນ, ເຮັດໃຫ້ບັນດາບໍລິສັດທີ່ລັດຕິດໜີ້ມີຄວາມຫຍຸ້ງຍາກຫຼາຍ. ສອງ, ການປະຕິບັດຄາດໝາຍການດຸ່ນດ່ຽງງົບປະມານ ທີ່ຮັບປະກັນແຫຼ່ງທຶນດຸ່ນດ່ຽງໃຫ້ມີຄວາມແນ່ນອນ ແລະ ຍືນຍົງ ຍັງບໍ່ທັນປະຕິບັດໄດ້ດີເທົ່າທີ່ຄວນ. ສາມ, ການປະຕິບັດຄາດໝາຍອັດຕາເງິນເຟີ້ 5 ປີ ສະເລ່ຍໃຫ້ຢູ່ໃນລະດັບ 17.97%, ມະຕິສະພາແມ່ນສະເລ່ຍບໍ່ເກີນ 6%. ສີ່, ການປະຕິບັດຄາດໝາຍອັດຕາແລກປ່ຽນໃຫ້ເໜັງຕີງສອດຄ່ອງກັບດຸນຍະພາບທາງດ້ານເສດຖະກິດເງິນຕາ ແລະ ບໍ່ສ້າງແຮງກົດດັນຕໍ່ອັດຕາເງິນເຟີ້ ເຫັນວ່າຍັງບໍ່ທັນສາມາດປະຕິບັດໄດ້ຕາມຄາດໝາຍ. ຫ້າ, ການປະຕິບັດຄາດໝາຍຜະລິດທົດແທນການນຳເຂົ້າ ເປັນຕົ້ນເຫຼັກເສັ້ນ, ທໍ່ຢາງ, ນ້ຳສີ ຍັງບໍ່ທັນສາມາດຜະລິດໄດ້ຕາມຄາດໝາຍ. ຫົກ, ການປະຕິບັດຈຸດສຸມການຜະລິດເປັນສິນຄ້າສົ່ງອອກຂອງຜະລິດຕະພັນປຸງແຕ່ງ, ສິນຄ້າກະສິກຳ, ອຸດສາຫະກຳປຸງແຕ່ງ ແລະ ຜະລິດຕະພັນປຸງແຕ່ງແຮ່ທາດ ຍັງບໍ່ທັນບັນລຸໄດ້ຕາມຄາດໝາຍ. ສ່ວນໃຫຍ່ຍັງສົ່ງອອກເປັນວັດຖຸດິບ, ເຮັດໃຫ້ມີຜົນກະທົບຕໍ່ພື້ນຖານໂຄງລ່າງການຜະລິດເພື່ອສົ່ງອອກຕາມປະເພດສິນຄ້າ ແລະ ເຊັນສັນຍາກັບປະເທດໃກ້ຄຽງ ຍັງບໍ່ທັນເປັນຮູບປະທຳຫຼາຍ. ການແນະນຳດ້ານວິຊາການໃຫ້ແກ່ຜູ້ຜະລິດບໍ່ທັນໄດ້ຫຼາຍ. ການຊອກຫາຕະຫຼາດແກ່ສິນຄ້າເພື່ອສົ່ງອອກບໍ່ທັນຄ່ອງຕົວ. ເຈັດ, ການປະຕິບັດຈຸດສຸມສ້າງຄວາມເຂັ້ມແຂງລາຍຮັບງົບປະມານ. ເຫັນວ່າການເກັບລາຍຮັບຈາກການແກ້ໄຂຜົນການກວດສອບກວດກາຊັບສິນທີ່ຖືກຮິບຕາມຄຳຕັດສິນຂອງສານ ທີ່ໃຊ້ໄດ້ຢ່າງເດັດຂາດ ຍັງມີຄວາມຄືບໜ້າໜ້ອຍ, ພາໃຫ້ລັດເສຍຜົນປະໂຫຍດຢ່າງຫຼວງຫຼາຍ. ແປດ, ການປະຕິບັດຈຸດສຸມຍົກສູງປະສິດທິຜົນການຄຸ້ມຄອງລາຍຈ່າຍງົບປະມານແຫ່ງລັດ ຍັງບໍ່ທັນໄດ້ດີເທົ່າທີ່ຄວນ, ເປັນຕົ້ນ ການຄຸ້ມຄອງລາຍຈ່າຍພາກບໍລິຫານປົກກະຕິ ແລະ ການລົງທຶນຂອງລັດ, ການປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ. ເກົ້າ, ການປະຕິບັດຈຸດສຸມສ້າງສະຖຽນລະພາບດ້ານເງິນຕາ, ເປັນຕົ້ນການສ້າງຄັງສຳຮອງເງິນຕາຕ່າງປະເທດ ຍັງຢູ່ໃນລະດັບຕ່ຳ, ຍັງບໍ່ທັນພຽງພໍກັບຄວາມຕ້ອງການຂອງການຊຳລະຕ່າງປະເທດ ແລະ ການນຳເຂົ້າສິນຄ້າ. ການປະຕິບັດກົດໝາຍຄຸ້ມຄອງເງິນຕາຕ່າງປະເທດຍັງບໍ່ທັນເຂັ້ມງວດ, ໂດຍສະເພາະການຄຸ້ມຄອງເງິນຕາຕ່າງປະເທດ ແລະ ການນຳໃຊ້ເງິນກີບໃນທົ່ວສັງຄົມ. 10, ການປະຕິບັດຈຸດສຸມຍົກສູງປະສິດທິພາບດ້ານການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ໂດຍສະເພາະການປະຕິບັດກົດໝາຍທີ່ພົວພັນເຖິງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຍັງບໍ່ທັນເຂັ້ມງວດ ແລະ ມີຜົນສັກສິດເທົ່າທີ່ຄວນ, ຍັງມີຊ່ອງວ່າງຫຼາຍ. ສອງ, ຕໍ່ພາກທິດທາງແຜນການໃນຕໍ່ໜ້າ, ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ທິດທາງ ແລະ ວຽກຈຸດສຸມຕາມການສະເໜີຂອງລັດຖະບານ ເພື່ອສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດເປັນແຜນວຽກບຸລິມະສິດ, ໂດຍເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026-2030. ເພື່ອຮັບປະກັນການຈັດຕັ້ງປະຕິບັດທິດທາງແຜນການດັ່ງກ່າວໃຫ້ມີຈຸດສຸມ, ຄະນະປະຈຳສະພາແຫ່ງຊາດຂໍສະເໜີບາງທັດສະນະດັ່ງນີ້. ໜຶ່ງ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ສະບັບເລກທີ 03 ສພຊ ລົງວັນທີ 10 ສິງຫາ 2021 ສະບັບເລກທີ 111 ສພຊ ລົງວັນທີ 21 ພະຈິກ 2023 ເປັນບຸລິມະສິດ ໂດຍເຊື່ອມສານເຂົ້າໃນຄາດໝາຍສູ້ຊົນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ສອງ, ສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ດີຂຶ້ນ. ສາມ, ປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ໃຫ້ເຫັນໄດ້ຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບ. ທັງໝົດນີ້ ທີ່ໄດ້ກ່າວມາຂ້າງເທິງນັ້ນ ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຕີລາຄາ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ທ້າຍສຸດນີ້ ຂໍອວຍພອນໃຫ້ທ່ານປະທານສະພາແຫ່ງຊາດ ພ້ອມດ້ວຍຄະນະປະທານ, ບັນດາທ່ານຮອງນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບແຂງແຮງ, ອວຍພອນໃຫ້ກອງປະຊຸມຈົ່ງປະສົບຜົນສຳເລັດຕາມຄາດໝາຍ. ຂໍຂອບໃຈ. ທີ່ທ່ານໄດ້ຮັບຟັງຜ່ານໄປນັ້ນ ກະແມ່ນທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ຕາງໜ້າຄະນະ ທ່ານຜູ້ຊົມທີ່ເຄົາລົບ, ແລະ ນັ້ນກໍຄືການຮັບຟັງການພິຈາລະນາວຽກງານຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມທຸກຍາກ ເຈົ້າ ດ້ານເສດຖະກິດການເງິນ, ຮັບຟັງບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນໄລຍະ ເຈົ້າ 5 ປີ ຄື 2021 ຫາ 2025 ແລະ ທິດທາງແຜນການຕໍ່ໜ້າ. ເຈົ້າ ແລະກະນອກຈາກນັ້ນກໍຍັງຈະໄດ້ຮັບຟັງການພິຈາລະນາວຽກງານການຈັດຕັ້ງປະຕິບັດ ເຈົ້າ ວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ເຊິ່ງຈະໄດ້ຮັບຟັງບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະ 5 ປີ ເຈົ້າ ແລະກະທິດທາງໃນຕໍ່ໜ້າຕື່ມອີກ. ເຈົ້າ ເຈົ້າ ແລະ ພ້ອມດຽວກັນນີ້ ໃນໄລຍະການດຳເນີນກອງປະຊຸມ ຄະນະເລຂາທິການສະພາແຫ່ງຊາດນີ້ ໄດ້ຈັດຕັ້ງໜ່ວຍຮັບຄຳສະເໜີຂອງປະຊາຊົນໂດຍຜ່ານສາຍດ່ວນ ທ່ານຜູ້ຊົມ, ເພື່ອຮັບຄຳຄິດຄຳເຫັນ, ຄຳສະເໜີໂດຍກົງຈາກປະຊາຊົນ ທີ່ຈະສົ່ງຂ່າວຄາວຕໍ່ກອງປະຊຸມສະພາແຫ່ງຊາດ ແລະ ເພື່ອໃຫ້ບັນດາທ່ານນັ້ນສາມາດສົ່ງຄຳຄິດຄຳເຫັນ ແລະ ຄຳສະເໜີໄປຍັງກອງປະຊຸມ, ເພິ່ນກໍໄດ້ເປີດສາຍດ່ວນໃຫ້ກັບທຸກທ່ານໄດ້ມີສ່ວນຮ່ວມ, ນັ້ນກໍຄື 156 ຈົນເຖິງວັນທີ 21 ພະຈິກ 2025 ນີ້ ໃນໂມງລັດຖະການເນາະ. ເຈົ້າ ແມ່ນແລ້ວ. ດັ່ງນັ້ນ ທ່ານໃດທີ່ຕ້ອງການຢາກມີຄຳສະເໜີ ຫຼືວ່າປະກອບຄຳຄິດຄຳເຫັນໃນໄລຍະຂອງກອງປະຊຸມສະພາ ທ່ານກໍສາມາດໂທໄປຫາສາຍດ່ວນ 156 ໄດ້. ເຈົ້າ ເພາະວ່າເພິ່ນຈະມີກອງເລຂາ ແລະກະຄະນະຮັບຜິດຊອບ ເພິ່ນຖ້າຮັບສາຍ ແລະກະຮວບຮວມຄຳຄິດຄຳເຫັນຂອງທຸກຄົນຢູ່ ບໍ່ວ່າຈະເປັນຢູ່ລາວ ຫຼືວ່າຢູ່ຕ່າງປະເທດ. ແມ່ນລະ ເນາະ. ແລະ ຢ່າລືມໃນຕອນບ່າຍຂອງມື້ນີ້ ທ່ານຜູ້ຊົມ ເວລາ 14 ໂມງ ກໍຈະມີການຖ່າຍທອດສົດຕື່ມອີກຄັ້ງໜຶ່ງ ເຊິ່ງວ່າຕາມວາລະກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດ ພວກເຮົາຈະຖ່າຍທອດຜ່ານທາງເພຈຂອງວິທະຍຸລາວ National Radio ແລະ ກະຈາຍສຽງຈາກວິທະຍຸກະຈາຍສຽງແຫ່ງຊາດໃນຂອບເຂດທົ່ວປະເທດ. ເຈົ້າ ຕິດຕາມຮັບຟັງ ແລະ ກະຮັບຊົມໄດ້ ຫຼືວ່າຕ່າງປະເທດກໍເຊັ່ນດຽວກັນເນາະ ທາງ ເຈົ້າ ອອນລາຍໄດ້ຄືກັນ. ເຊິ່ງວ່າໃນຕອນນີ້ ເວລາຂອງການຖ່າຍທອດສົດໃນມື້ນີ້ ໃນພາກນີ້ ກໍຖືວ່າໝົດລົງແລ້ວ. ມະໂນລີ ແກ້ວຄຸນບໍລິສັກ ພ້ອມດ້ວຍ ອະດິສັກ ສີຫາວົງ ແລະ ທີມງານຖ່າຍທອດສົດຂອງວິທະຍຸກະຈາຍສຽງແຫ່ງຊາດ ຕ້ອງລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ສະບາຍດີ.